ສະບາຍດີຜູ້ຊົມກັນອີກຄັ້ງກັບການທອກຖາມກັບຂ້າພະເຈົ້າແມັກ. ເຊິ່ງເລື່ອງຂອງ EP ນີ້ກໍໄດ້ວ່າເປັນເລື່ອງທີ່ໜ້າສົນໃຈ, ເປັນເລື່ອງທີ່ Amazing ມະຫັດສະຈັນສຳລັບຫຼາຍປະເທດທົ່ວໂລກ ຫຼືວ່າໃນອາຊຽນ. ແຕ່ວ່າປະເທດໄທນັ້ນກັບເປັນເລື່ອງທີ່ປົກກະຕິເນາະ, ເປັນເລື່ອງເບສິກພື້ນຖານທຳມະດາທົ່ວໄປ. ແນ່ນອນ, ນັ້ນຄືເລື່ອງການທ່ອງທ່ຽວ. ນັກທ່ອງທ່ຽວທີ່ວ່າເດີນທາງເຂົ້າປະເທດໄທ ພຽງແຕ່ 3 ເດືອນແລກຂອງປີ 2025 ຫຼືວ່າໄຕມາດແລກທ່ານຜູ້ຊົມ ທະລຸແລ້ວ 9 ລ້ານຄົນ ພຽງແຕ່ 3 ເດືອນແລກເນາະ. ຖ້າເປັນຫຼາຍປະເທດນີ້ແທບຈະຕ້ອງເປັນເວລາ 1 ປີເນາະ, 1 ປີກໍອາດຈະບໍ່ໄດ້ເທົ່າກັບປະເທດໄທ ພຽງແຕ່ 3 ເດືອນ 9 ລ້ານຄົນທ່ານຜູ້ຊົມ. ເຊັ່ນວ່າ ສປປ ລາວເນາະ ເກືອບ 2 ປີຈະໄດ້ 9 ລ້ານຄົນທ່ານຜູ້ຊົມ. ນີ້ຄືຄວາມຈິງເນາະ, ເກືອບ 2 ປີຈະໄດ້ 9 ລ້ານຄົນຄືກັບປະເທດໄທ. ເຊິ່ງເລື່ອງນີ້ເຮົາຈະມາວິເຄາະໂອ້ລົມ ແລ້ວກໍພູດຄຸຍກັນເນາະ, ເພາະວ່າ EP ທີ່ຜ່ານໆມາ ແມັກກໍໄດ້ອັບເດດມາເລື້ອຍໆເນາະ, ຕັ້ງແຕ່ເດືອນແລກ 2 ເດືອນແລກ, ຕັ້ງແຕ່ລ້ານກວ່າ 2 ລ້ານ 3 ລ້ານມາເນາະ, ແລ້ວກໍລ່າສຸດ 3 ເດືອນແລກ 9 ລ້ານຄົນທ່ານຜູ້ຊົມ. ເຮົາຈະມາໂອ້ລົມພູດຄຸຍວິເຄາະກັນ ແລ້ວກໍໜ້າສົນໃຈກໍຄືລັດຖະບານໄທຕັ້ງເປົ້າເອົາໄວ້ 40 ລ້ານຄົນໃນປີ 2025 ນີ້ຈະເຖິງຫຼືບໍ່ເນາະ. ເຮົາຈະມາໂອ້ລົມ ແລ້ວກໍຄິດຄຳນວນວິເຄາະໄປພ້ອມໆກັນທ່ານຜູ້ຊົມ. ສະຫຼຸບສະຖານະການທ່ອງທ່ຽວຂອງໄທ 3 ເດືອນແລກຂອງປີ 2025 ຫຼືວ່າປີ ພ.ສ. 2568 ເນາະ, ຈາກການທ່ອງທ່ຽວ ແລ້ວກໍກິລາແຫ່ງປະເທດໄທ ບໍ່ໄດ້ວ່າ ໄຕມາດແລກນັ້ນ ທ່ອງທ່ຽວໄທເຕີບໂຕແຮງທ່ານຜູ້ຊົມ. ນັກທ່ອງທ່ຽວເຂົ້າມາແລ້ວ 9.5 ລ້ານຄົນ ຫຼືວ່າ 9 ລ້ານ 5 ແສນກວ່າຄົນ, ສ້າງລາຍໄດ້ກວ່າ 4.6 ແສນລ້ານບາດ ຫຼືວ່າ 460,000 ລ້ານບາດທ່ານຜູ້ຊົມ, ນັບຕັ້ງແຕ່ວັນທີ 1 ມົກກະລາຄົມ ຫາວັນທີ 31 ມີນາຄົມເນາະ, ກໍຄື 3 ເດືອນແລກ ຫຼືວ່າໄຕມາດແລກ 2568. ປະເທດໄທນັ້ນຕ້ອນຮັບນັກທ່ອງທ່ຽວຕ່າງຊາດລວມ 9,549,000 ກວ່າຄົນ, ເພີ່ມຂຶ້ນ 1.91% ເມື່ອທຽບກັບປີ 2024 ກໍຄືໄລຍະເວລາດຽວກັນເນາະ, ກໍຄື 3 ເດືອນແລກຂອງປີ 2024 ນັກທ່ອງທ່ຽວເຂົ້າປະເທດໄທປະມານ 9 ລ້ານ 3 ແສນກວ່າຄົນ, ແລ້ວກໍນັ້ນແຫຼະເນາະ ເພີ່ມຂຶ້ນ 1.91% ເນາະ. ຖ້າຖາມວ່າ 5 ລ້ານ 9 ແສນຄົນ ພຽງແຕ່ 3 ເດືອນນີ້ມັນຫຼາຍເຖິງຂະໜາດໃດ? ເຊິ່ງແນ່ນອນເນາະ ແມັກເຮັດກ່ຽວກັບການອັບເດດການທ່ອງທ່ຽວຂອງໄທເນາະ, ແມັກກໍມັກຈະເອົາໄປປຽບທຽບກັບເພື່ອນບ້ານໃນອາຊຽນ, ແລ້ວກໍ EP ນີ້ກໍເຊັ່ນດຽວກັນເນາະ ເພື່ອອັດຖະລົດໃນການຮັບຊົມທ່ານຜູ້ຊົມ. ເຊັ່ນວ່າອິນໂດເນເຊຍເນາະ, ອິນໂດເນເຊຍກໍຄືກະຊວງການທ່ອງທ່ຽວຂອງອິນໂດເນເຊຍ ເປີດເຜີຍວ່າ ອິນໂດເນເຊຍນັ້ນຕ້ອນຮັບນັກທ່ອງທ່ຽວຕ່າງຊາດປະມານ 13 ລ້ານ 9 ແສນຄົນ ກໍຄືໃນປີ 2024 ເນາະ. ອິນໂດເນເຊຍນັ້ນນັກທ່ອງທ່ຽວຕ່າງຊາດເຂົ້າມາ 13 ລ້ານ 9 ແສນຄົນ ຫຼືວ່າເກືອບ 14 ລ້ານຄົນເນາະ, ນັ້ນຄືໝົດປີ 2024. ແຕ່ວ່າຄືຂໍ້ມູນທີ່ແມັກເຄີຍອັບເດດນີ້ກໍຄື 6-7 ລ້ານກວ່າຄົນເນາະ, ແຕ່ວ່າຂໍ້ມູນນີ້ຄືຂໍ້ມູນລ່າສຸດ ເຜີຍແຜ່ໃນເດືອນກຸມພາຂອງປີນີ້ທ່ານຜູ້ຊົມ. ຂໍ້ມູນລ່າສຸດເລີຍ ເຜີຍແຜ່ເດືອນກຸມພາຂອງປີ 2025 ໄດ້ບອກວ່າ ກະຊວງການທ່ອງທ່ຽວຂອງອິນໂດເນເຊຍເນາະ ກໍຄືຈາກທາງການເລີຍໄດ້ບອກເອົາໄວ້ວ່າເກືອບ 14 ລ້ານຄົນໃນປີ 2024. ແຕ່ກໍນັ້ນແຫຼະເນາະ ເຖິງວ່າຈະເປັນ 14 ລ້ານຄົນ ແຕ່ມັນກໍທຽບບໍ່ຕິດກັບປະເທດໄທ, ກໍຄືໄທກໍຄື 3 ເດືອນເທົ່ານັ້ນ, 3 ເດືອນກໍຄື 9 ລ້ານ 5 ແສນຄົນລະ. ອິນໂດເນເຊຍກໍຄືທັງປີ 2024 14 ລ້ານຄົນ. ແລ້ວກໍຟີລິບປິນທ່ານຜູ້ຊົມ, ທາງການຂອງຟີລິບປິນກໍໄດ້ລະບຸວ່າ ນັກທ່ອງທ່ຽວຕ່າງຊາດນັ້ນເດີນທາງມາທ່ຽວຟີລິບປິນຫຼາຍກວ່າ 14 ລ້ານຄົນໃນປີ 2024 ທີ່ຜ່ານມາ. ນີ້ຄືຂໍ້ມູນລ່າສຸດຄືກັນທ່ານຜູ້ຊົມ, ອັບເດດວັນທີ 3 ມີນາຄົມ 2568 ເນາະ, ກໍຄືອັບເດດລ່າສຸດເລີຍ ໄດ້ບອກວ່ານັກທ່ອງທ່ຽວໝົດປີ 2024 ຂອງຟີລິບປິນນັ້ນຢູ່ທີ່ 14 ລ້ານຄົນທ່ານຜູ້ຊົມ, 14 ລ້ານກວ່າຄົນເນາະ. ແຕ່ວ່າແມັກເຄີຍອັບເດດມາກໍຄືມັນບໍ່ຮອດເນາະ, ແຕ່ວ່າແນວໃດກໍຕາມ ນີ້ຄືຂໍ້ມູນລ່າສຸດຈາກທາງການຂອງຟີລິບປິນເນາະ, 14 ລ້ານກວ່າຄົນ ກໍເອົາເປັນປະມານນີ້ເນາະ 14 ລ້ານຄົນ, ແຕ່ມັນກໍຍັງຫ່າງສັ້ນກັບໄທຢູ່ດີເນາະ. ໄທກໍຄື 3 ເດືອນກໍຄືເກືອບ 10 ລ້ານລະ, ໃນຂະນະທີ່ເພື່ອນບ້ານອິນໂດ ຫຼືຟີລິບປິນນັ້ນ ທັງປີກໍຄື 14 ລ້ານຄົນທ່ານຜູ້ຊົມ. ຫຼືວ່າຈະເປັນຫວຽດນາມເນາະ, ຫວຽດນາມກໍຄືສູງຂຶ້ນມາແດ່. ໝົດປີ 2024 ຫວຽດນາມເກືອບ 18 ລ້ານຄົນທ່ານຜູ້ຊົມ, ຢູ່ທີ່ 17 ລ້ານກວ່າຄົນສຳລັບຫວຽດນາມ. ນີ້ຄືຕົວເລກການທ່ອງທ່ຽວຂອງບັນດາເພື່ອນບ້ານເມື່ອທຽບກັບປະເທດໄທເນາະ. ເວົ້າໄດ້ເລີຍວ່າເຫັນຄວາມແຕກຕ່າງຫຼາຍ. ໄທ 3 ເດືອນນັ້ນກໍຄືສູສີແທບຈະເທົ່າກັບເພື່ອນບ້ານໃນອາຊຽນລະ. ທັງປີຂອງໄທກໍບໍ່ທຳມະດາເນາະ, ເບີຕົ້ນຂອງໂລກ 30 ກວ່າລ້ານ ກໍຄື 30 ມັນປາຍຫຼາຍນະ ກໍຄື 40 ລ້ານຄົນ, 30 ເກືອບ 40 ລ້ານ ທ່ານຜູ້ຊົມ. ແລະ ເມື່ອເຮົາຈະມາຄຳນວນ ຫຼືວ່າວິເຄາະກັນວ່າ ປີນີ້ຈະເຖິງເປົ້າຫຼືບໍ່ ຈຳນວນ 40 ລ້ານຄົນ ລັດຖະບານໄທນັ້ນຕັ້ງເປົ້າເອົາໄວ້ເນາະ. ເຮົາລອງມາຄຳນວນຈາກຂໍ້ມູນທີ່ມີຢູ່ໃນປັດຈຸບັນເນາະ ກໍຄືໄຕມາດ 1 ມີ 9 ລ້ານ 5 ແສນກວ່າຄົນ ທ່ານຜູ້ຊົມ. ເຮົາຄິດເປັນ 9 ລ້ານ 5 ແສນຄົນເລີຍສຳລັບໄຕມາດແລກ ກໍຄືເຮົາມີສີ່ໄຕມາດໃນປີໜຶ່ງ ໄທໄຕມາດດຽວກໍຄື 9 ລ້ານ 5 ແສນຄົນ. ຖ້າຄິດລວມເປັນສີ່ໄຕມາດເນາະ ກໍຄື 9 ລ້ານ 5 ແສນຄົນຕໍ່ໜຶ່ງໄຕມາດ ມາຄູນໃຫ້ສີ່ໄຕມາດ ທ່ານຜູ້ຊົມ ຈະຢູ່ທີ່ປະມານ 38 ລ້ານກວ່າຄົນ ສຳລັບນັກທ່ອງທ່ຽວຈະເຂົ້າມາໄທໃນປີນີ້. ນີ້ຄືການຄຳນວນຈາກຂໍ້ມູນທີ່ມີຢູ່ໃນປັດຈຸບັນ ທ່ານຜູ້ຊົມ. ຢ້ຳວ່າການຄຳນວນຈາກຂໍ້ມູນທີ່ມີຢູ່ໃນປັດຈຸບັນ ກໍຄືຖ້າມັນສະເລ່ຍແບບນີ້ນະ ມັນຈະຢູ່ທີ່ 18 ລ້ານຄົນ ແຕ່ວ່າ ຂໍອະໄພ 38 ລ້ານຄົນ. ແຕ່ວ່າຢ່າລືມວ່າມັນຍັງມີຊ່ວງພີກເນາະ, ຊ່ວງພີກກໍຄືຊ່ວງສົງການທີ່ວ່າກຳລັງຈະເຂົ້າມາ ແລ້ວກໍຊ່ວງປີໃໝ່ທ້າຍປີ ທ່ານຜູ້ຊົມ, ຊ່ວງປີໃໝ່ສາກົນເນາະ ທີ່ວ່າຈະເດີນທາງເຂົ້າມາໄທເພີ່ມຂຶ້ນ. ສະນັ້ນເຮົາບວກເຂົ້າໄປເລີຍ ຖ້າວ່າບໍ່ມີຜິດພາດເນາະ ຖ້າຕົວເລກຢູ່ທີ່ປະມານນີ້ 9 ລ້ານ 5 ແສນຄົນຕໍ່ໜຶ່ງໄຕມາດ ແລ້ວກໍສີ່ໄຕມາດ 38 ລ້ານກວ່າຄົນ ບວກກັບຊ່ວງພີກກໍຄືຊ່ວງສົງການ ແລ້ວກໍປີໃໝ່ສາກົນທ້າຍປີ ແນ່ນອນທະລຸ 40 ລ້ານຄົນແນ່ນອນ ຈາກທີ່ລັດຖະບານໄທຕັ້ງເປົ້າເອົາໄວ້. ເຊິ່ງກໍຕ້ອງລຸ້ນກັນ ມັນຈະເປັນທ່າອ່ຽງແບບນີ້ຫຼືບໍ່ເນາະ, ມັນຈະເປັນໄປຕາມທີ່ເຮົາວິເຄາະຄຳນວນແບບນີ້ຫຼືບໍ່ ທ່ານຜູ້ຊົມ. ແນ່ນອນວ່າການວິເຄາະຄຳນວນນັ້ນມັນມີຫຼາຍໆປັດໄຈ ຫຼາຍໆສາເຫດເນາະ, ແຕ່ວ່ານີ້ເຮົາຈະມາໂອ້ລົມ ວິເຄາະ ພູດຄຸຍແບບຄ່າວໆ ກໍຄືຄຳນວນຈາກຂໍ້ມູນທີ່ມີຢູ່ມາຄູນແບບລຽບງ່າຍເນາະ, ມັນຈະເປັນແບບນີ້ຫຼືບໍ່ ກໍຄືເປີເຊັນມັນເຖິງ ທ່ານຜູ້ຊົມ, ກໍຄືນັບຊ່ວງສົງການແລ້ວກໍປີໃໝ່ ມັນມີເປີເຊັນທີ່ວ່າຈະເຖິງ 40 ລ້ານຄົນ ລັດຖະບານໄທຕັ້ງເປົ້າເອົາໄວ້ ກໍຕ້ອງລໍລຸ້ນເນາະ. ແມັກກໍຕ້ອງເອົາໃຈຊ່ວຍ ກໍຄືເອົາໃຈຊ່ວຍທຸກ EP ແຫຼະ ໃນຊ່ວງທີ່ເວົ້າກ່ຽວກັບການທ່ອງທ່ຽວຂອງໄທເນາະ, ໃນຊ່ວງທີ່ເວົ້າກ່ຽວກັບຂໍ້ມູນ 40 ລ້ານຄົນ ແມັກກໍໄດ້ເວົ້າແລ້ວກໍຕະຫຼອດເນາະ ວ່າໃຫ້ເຖິງ ແລ້ວກໍເອົາໃຈຊ່ວຍສຳລັບປະເທດໄທ. ສ່ວນຫ້າອັນດັບແລກທີ່ວ່າມາທ່ຽວປະເທດໄທໃນຊ່ວງ 3 ເດືອນແລກ ແນ່ນອນ ອັນດັບໜຶ່ງກໍຄືຍັງເປັນຈີນເນາະ 1 ລ້ານ 3 ແສນກວ່າຄົນ. ອັນດັບທີສອງກໍຄືມາເລເຊຍ 1 ລ້ານ 1 ແສນກວ່າຄົນ ທ່ານຜູ້ຊົມ. ເຊິ່ງແມັກກໍເກີດຂໍ້ສົງໄສວ່າເປັນຫຍັງມາເລເຊຍຈຶ່ງມາທ່ຽວໄທຫຼາຍຂະໜາດນີ້ເນາະ, ກໍຄືເປັນອັນດັບທີສອງ 1 ລ້ານ 1 ແສນກວ່າຄົນ ພາຍໃນໄລຍະເວລາພຽງແຕ່ 3 ເດືອນແລກ. ແມັກກໍໄດ້ໄປຫາຂໍ້ມູນໄປວິເຄາະເບິ່ງເນາະ, ກໍຄືນີ້ກໍຄືຊ່ວງທີ່ມັນກໍບໍ່ໄດ້ວ່າເປັນຊ່ວງວັນສຳຄັນສຳລັບຊາວມຸດສະລິມເນາະ, ກໍຄືເປັນວັນພັກ ເປັນວັນສຳຄັນຂອງຊາວມຸດສະລິມທີ່ວ່າໄດ້ອອກມາທ່ອງທ່ຽວມານັ້ນ ທ່ານຜູ້ຊົມ. ເຊິ່ງແມັກກໍມີເນາະ ແມັກກໍມີຂໍ້ມູນ ມັນເປັນວັນອີດ ອີດິຟິຕິເນາະ, ເຊິ່ງມັນກໍມີຂໍ້ມູນຢູ່ ແຕ່ວ່າແມັກກໍບໍ່ຢາກເຂົ້າໄປເຈາະເລິກ ຫຼືວ່າເວົ້າຫຍັງມັນກ່ຽວກັບເລື່ອງຂອງສາສະໜາເນາະ, ມັນຈະຍາວ ແລ້ວກໍແມັກກໍຢ້ານເວົ້າຜິດເວົ້າຖືກເນາະ. ເອົາເປັນວ່ານີ້ຄືວັນສຳຄັນຂອງຊາວມຸດສະລິມເນາະ, ເປັນວັນພັກຜ່ອນ ຈຶ່ງເກີດການອອກມາທ່ອງທ່ຽວ ອອກມາຈັບຈ່າຍ ທ່ານຜູ້ຊົມ. ແລ້ວກໍມາເລເຊຍນັ້ນ 63 ເປີເຊັນເປັນຊາວມຸດສະລິມ ທ່ານຜູ້ຊົມ. ປະຊາກອນ 100 ເປີເຊັນຂອງມາເລເຊຍ ກໍຄືໃນນັ້ນ 63 ເປີເຊັນເປັນຊາວມຸດສະລິມເນາະ. ແລະເມື່ອມັນມີວັນສຳຄັນແບບນີ້ໃນຊ່ວງຕົ້ນໆເດືອນເມສາ ມັນກໍບໍ່ແປກທີ່ວ່າຊາວມຸດສະລິມມາເລເຊຍນັ້ນເດີນທາງມາທ່ຽວປະເທດໄທ ທ່ານຜູ້ຊົມ, ເປັນອັນດັບທີສອງເລີຍ ກໍຄື 1 ລ້ານ 1 ແສນກວ່າຄົນ. ແລ້ວກໍສາມກໍຄືຣັດເຊຍ 7 ແສນກວ່າຄົນ, ສີ່ ອິນເດຍ 5 ແສນກວ່າຄົນ ແລະອັນດັບທີຫ້າກໍຄືເກົາຫຼີໃຕ້ເນາະ 490,000 ກວ່າຄົນ ທ່ານຜູ້ຊົມ. ສ່ວນປັດໄຈທີ່ວ່າສະໜັບສະໜູນການເຕີບໂຕຂອງນັກທ່ອງທ່ຽວກໍຄື ມາດຕະການການສົ່ງເສີມຂອງລັດຖະບານເນາະ, ເຊັ່ນວ່າການຍົກເວັ້ນຟຣີວີຊາສຳລັບບາງປະເທດເນາະ, ໂດຍສະເພາະກໍຄືຈີນ ທ່ານຜູ້ຊົມ, ແລ້ວກໍການຍົກເວັ້ນບັດ ຕມ ແລ້ວກໍການເພີ່ມຖ້ຽວບິນຈາກຕ່າງປະເທດ ກໍຄືຖ້ຽວບິນຕົງເນາະ, ແລ້ວກໍມີອື່ນໆອີກຫຼາກຫຼາຍ, ແລ້ວກໍມີເລື່ອງຂອງເທດສະການທີ່ວ່າສຳຄັນໃນຊ່ວງນີ້ເນາະ ກໍຄືເທດສະການຂອງຊາວມຸດສະລິມທີ່ແມັກໄດ້ກ່າວໄປເນາະ, ເຮົາຈະບໍ່ເຈາະເລິກ, ເຊິ່ງມັນກໍຈະກະຕຸ້ນການເດີນທາງຂອງນັກທ່ອງທ່ຽວຈາກປະເທດມຸດສະລິມເນາະ, ເຊັ່ນວ່າມາເລເຊຍ ທີ່ວ່າມີມຸດສະລິມຫຼາຍ ແລ້ວກໍເດີນທາງມາທ່ຽວທີ່ປະເທດໄທ ທ່ານຜູ້ຊົມ. ແລ້ວກໍມີເລື່ອງຂອງໂຄງການ Amazing Grand Tourism and Sport Year 2025 ເນາະ ທີ່ວ່າເນັ້ນສົ່ງເສີມການທ່ອງທ່ຽວຄວບຄູ່ກັບກິດຈະກຳກິລາ ທ່ານຜູ້ຊົມ. ສ່ວນພຶດຕິກຳການໃຊ້ຈ່າຍນັກທ່ອງທ່ຽວກໍຄື ກຸ່ມນັກທ່ອງທ່ຽວຈາກຈີນ, ມາເລເຊຍ ແລ້ວກໍຣັດເຊຍເນາະ ເປັນກຸ່ມທີ່ມີອັດຕາການໃຊ້ຈ່າຍທີ່ວ່າສູງ ທ່ານຜູ້ຊົມ, ໂດຍສະເພາະໃນໝວດໝູ່ຂອງຊັອບປິງ, ໂຮງແຮມ ແລ້ວກໍການທ່ອງທ່ຽວເຊີງສຸຂະພາບ. ສ່ວນແນວໂນ້ມຂອງການທ່ອງທ່ຽວໄທໃນໄຕມາດທີສອງ ກໍຄື 3 ເດືອນຂອງໄຕມາດທີສອງ ກໍຄືເດືອນ 4 ເດືອນ 5 ເດືອນ 6 ເນາະ, ຄາດວ່ານັກທ່ອງທ່ຽວນັ້ນຈະເຂົ້າມາປະເທດໄທເພີ່ມຂຶ້ນຢ່າງຕໍ່ເນື່ອງ ຈາກມາດຕະການການສະໜັບສະໜູນຈາກລັດຖະບານໄທເນາະ ແລ້ວກໍການຈັດກິດຈະກຳພິເສດ ເຊັ່ນວ່າ ເທດສະການສົງການ ແລ້ວກໍການແຂ່ງຂັນກິລາລະດັບນານາຊາດ ຈະຊ່ວຍດຶງດູດນັກທ່ອງທ່ຽວຕ່າງຊາດເຂົ້າມາເພີ່ມຂຶ້ນ ທ່ານຜູ້ຊົມ. ບົດສະຫຼຸບເລີຍກໍຄື ໄຕມາດແລກຂອງປີ 2568 ຫຼືວ່າປີ ຄ.ສ. 2025 ນີ້ ສະແດງໃຫ້ເຫັນເຖິງແນວໂນ້ມການເຕີບໂຕຢ່າງແຂງແກ່ງຂອງອຸດສາຫະກຳການທ່ອງທ່ຽວຂອງໄທ ທ່ານຜູ້ຊົມ. ນັກທ່ອງທ່ຽວຈາກຈີນ, ມາເລເຊຍ ແລະກໍຣັດເຊຍນັ້ນ ຍັງຄົງເປັນກຸ່ມນັກທ່ອງທ່ຽວຫຼັກທີ່ວ່າເດີນທາງເຂົ້າມາທ່ຽວທີ່ປະເທດໄທ ໃນຂະນະທີ່ມາດຕະການຂອງລັດຖະບານເນາະ ຊ່ວຍເສີມສັກກະຍະພາບໃນການແຂ່ງຂັນຂອງໄທໃນຕະຫຼາດໂລກ. ຫາກວ່າແນວໂນ້ມຍັງຄົງດຳເນີນແບບນີ້ຕໍ່ໄປ ທ່ານຜູ້ຊົມ, ໄທອາດຈະທຳລາຍສະຖິຕິຈຳນວນນັກທ່ອງທ່ຽວເຂົ້າມາໄທສູງສຸດໃນປີນີ້ ທ່ານຜູ້ຊົມ. ຖ້າວ່າແນວໂນ້ມເປັນແບບນີ້ຕໍ່ໄປເນາະ ດັ່ງທີ່ແມັກໄດ້ຄຳນວນໄປ, ຄຳວ່າແນວໂນ້ມກໍຄືໄຕມາດແລກ 9,500,000 ຄົນ ແມ່ນບໍ່? ສີ່ໄຕມາດຄູນກັນກໍຄື 38 ລ້ານຄົນ ບວກກັບຊ່ວງພີກກໍຄືຊ່ວງສົງການ ແລ້ວກໍຊ່ວງທ້າຍປີກໍຄືປີໃໝ່ສາກົນເນາະ, ມັນຈະທະລຸ 40 ລ້ານຄົນ ທ່ານຜູ້ຊົມ. ຈະທະລຸເປົ້າລັດຖະບານໄທນັ້ນຕັ້ງເປົ້າເອົາໄວ້ກໍຄື 40 ລ້ານຄົນ ທ່ານຜູ້ຊົມ. ນີ້ຄືແນວໂນ້ມ ແລ້ວກໍຂໍ້ມູນທີ່ວ່າມີຢູ່ເນາະ, ກໍຕ້ອງເອົາໃຈຊ່ວຍ ແລ້ວກໍນີ້ຕ້ອງບອກວ່າເປັນການທ່ອງທ່ຽວລະດັບໂລກເນາະ, ກໍຄືເປັນເລື່ອງທີ່ໜ້າຍິນດີ ແລ້ວກໍໜ້າພາກພູມໃຈສຳລັບປະເທດໄທ ເພາະວ່າການທ່ອງທ່ຽວນັ້ນມັນຈະກະຈາຍລາຍໄດ້ໃຫ້ເຂົ້າສູ່ທຸກກຸ່ມທົ່ວພູມິພາກຂອງປະເທດໄທ ທ່ານຜູ້ຊົມ. ເປັນເລື່ອງທີ່ວ່າໜ້າຍິນດີຫຼາຍ ແລ້ວກໍເປັນເລື່ອງທີ່ວ່າ Amazing ຫຼາຍເນາະ. 3 ເດືອນໄຕມາດແລກ 9,500,000 ກວ່າຄົນ ທ່ານຜູ້ຊົມ. ກໍປະມານນີ້ ສຳລັບເລື່ອງເຮົາໃນ EP ນີ້ ທ່ານຜູ້ຊົມທີ່ວ່າຟັງຢູ່ ມີຄວາມເຫັນຢາກຈະມາແລກປ່ຽນ ໂອ້ລົມ ພູດຄຸຍ ວິເຄາະກັນ ກໍເຕັມທີ່ທີ່ຄອມເມັນໄດ້ເລີຍ. ຖ້າວ່າມີຂໍ້ມູນໃດທີ່ວ່າແມັກໄດ້ເວົ້າຜິດພາດໄປ ກໍຕ້ອງຂໍໂທດຂໍອະໄພເນາະ, ແລ້ວກໍຄອມເມັນເຂົ້າມາຕຳໜິຕິຕຽນ ແລກປ່ຽນກັນ ທ່ານຜູ້ຊົມ. ຊັບພອດໄດ້ງ່າຍ ພຽງແຕ່ກົດໄລຄລິບວິດີໂອ ແລ້ວກໍກົດຕິດຕາມເອົາໄວ້. ນີ້ຄືກຳລັງໃຈຂອງເຮົາໃນການຄລິບຕໍ່ໆໄປ. ແລະ ໃນ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.